ກ່ອນອື່ນໝົດກໍຂໍສະແດງຄວາມຮູ້ບຸນຄຸນ, ຄວາມຂອບອົກຂອບໃຈ ແລະກະຄວາມຊົມເຊີຍມາຍັງບັນດາທ່ານທີ່ໄດ້ສະຫຼະເວລາເຂົ້າຮ່ວມ ໂດຍຕາມການຮຽກເຊີນຂອງຄະນະຮັບຜິດຊອບຂັ້ນເມືອງ ເພື່ອໃຫ້ຈັດສັນເວລາໄດ້ມາພົບປະກັບພວກຂ້າພະເຈົ້າໃນມື້ນີ້. ກໍຖືວ່າເປັນບັນຍາກາດທີ່ມີຄວາມໝາຍຄວາມສຳຄັນ, ມີຄວາມອົບອຸ່ນສຳລັບຜູ້ລົງສະໝັກເລືອກຕັ້ງພວກເຮົາໄດ້ມາພົບພໍ້ບັນດາທ່ານໃນມື້ນີ້. ກໍດັ່ງທີ່ເຮົາຮູ້ນຳກັນແລ້ວວ່າ ການຈັດຕັ້ງໃນການໂຄສະນາຫາສຽງໃຫ້ແກ່ຜູ້ສະໝັກເລືອກຕັ້ງນີ້ເປັນສະມາຊິກສະພາແຫ່ງຊາດຊຸດທີ 10 ເຊິ່ງຈຸດປະສົງກໍເພື່ອແນະນຳ, ເພື່ອປະຊາສຳພັນໃຫ້ບັນດາທ່ານ, ໂດຍສະເພາະຜູ້ມີສິດເລືອກຕັ້ງນີ້ໄດ້ຮັບຮູ້, ສ້າງຄວາມເຂົ້າໃຈຢ່າງຖືກຕ້ອງກ່ຽວກັບຂໍ້ມູນ, ປະຫວັດການເຄື່ອນໄຫວ, ຄວາມເປັນຈິງຂອງບັນດາຜູ້ຮັບສະໝັກທັງໝົດ ຕັ້ງແຕ່ລະທ່ານ. ອັນນີ້ກໍເປັນເພື່ອເປັນຂໍ້ມູນໃຫ້ບັນດາທ່ານຜູ້ມີສິດເລືອກຕັ້ງຫັ້ນ ໃນການພິຈາລະນາ, ໃນການໃຊ້ສິດ, ໃນການປະຕິບັດພັນທະ ແລະ ໜ້າທີ່ຂອງບັນດາທ່ານ ເພື່ອເລືອກເອົາຕົວແທນຂອງຜູ້ແທນປະຊາຊົນ, ຜູ້ແທນຂອງຕົນ ເຂົ້າໄປປະຕິບັດໜ້າທີ່ໃນສະພາແຫ່ງຊາດ. ກະຢ້ຳຕື່ມວ່າຊື່ກະອາດສະພັງທອງ ສີພັນດອນ ເປັນຜູ້ສະໝັກນຳເບີ 2 ເນາະ, ກະຂໍໃຫ້ຈື່ວ່ານຳເບີ 2 ແລະ ຜູ້ສົ່ງເຂົ້າລົງສະໝັກກະແມ່ນອົງການປົກຄອງນະຄອນຫຼວງວຽງຈັນພວກເຮົານີ້ແຫຼະ ສົ່ງເຂົ້າເພື່ອລົງຮັບສະໝັກ. ຖ້າວ່າຂ້າພະເຈົ້າຫາກໄດ້ຮັບການສະໜັບສະໜູນ ໃຫ້ຄວາມໄວ້ວາງໃຈຈາກບັນດາທ່ານ ເພື່ອຮັບເອົາ ເລືອກຕັ້ງເອົາເຂົ້າເປັນສະມາຊິກສະພາແຫ່ງຊາດຊຸດທີ 10 ຂ້າພະເຈົ້າກໍຢັ້ງຢືນວ່າຈະສືບຕໍ່ກັບບັນດາທ່ານ ເພື່ອຮ່ວມແຮງຮ່ວມໃຈກັນໃນການປະຕິບັດ, ໂດຍສະເພາະປະຕິບັດສາມພາລະບົດບາດຂອງສະພາແຫ່ງຊາດ, ພາລະບົດບາດທາງດ້ານນິຕິກຳ, ພາລະບົດບາດໃນການຄົ້ນຄວ້າຮັບຮອງບັນດາວຽກງານສຳຄັນຕ່າງໆ ແລະກະພາລະບົດບາດໃນການຕິດຕາມກວດກາ. ກໍຈະເຮັດທຸກຄວາມສາມາດ ຮ່ວມກັບໝູ່ຄະນະ, ຮ່ວມກັບພໍ່ແມ່ພີ່ນ້ອງປະຊາຊົນເຮົາ ພັດທະນານະຄອນຫຼວງວຽງຈັນພວກເຮົານີ້ແຫຼະ ໃຫ້ໄປຕາມທິດທາງທີ່ວາງໄວ້. ຂອບໃຈ.